ມາເບິ່ງທາງຈໍ LED ກໍໄດ້ບັນຍາກາດຄືກັນ ເພາະວ່າເຮົາຢູ່ໃນສະໜາມນຳກັນເນາະ. ເພິ່ນກໍບໍ່ເຖິງຂັ້ນວ່າຈັດເປັນແຟນໂຊນ ແຕ່ວ່າເຮົາກໍສາມາດຊົມໄດ້ເນາະ ທາງສະໜາມ. ຕອນນີ້ນັກກິລາທັງສອງທີມ ສອງພາກສ່ວນ ກ້າວລົງສູ່ສະໜາມທຳການແຂ່ງຂັນ. ເຈົ້າພາບມາໃນຊຸດສີຂາວ ສ່ວນອັດຕະປືໃນຊຸດສີຟ້າອ່ອນ. ກອງເຊຍຂອງອັດຕະປືນີ້ ຕາມທີ່ແຈ້ງມານີ້ກໍມາຫຼາຍຄົນ ຂັບກັນມານີ້ສົມຄວນເດ້ເນາະ. ຂີ່ລົດເມລົດຕູ້ມາສົມຄວນ ເດີນທາງມາ 170 ກວ່າກິໂລແມັດ ເຈົ້າ ໃຊ້ເວລາ 3 ກວ່າຊົ່ວໂມງ ຕາມທີ່ເຮົາໄດ້ສອບຖາມຈາກແຟນບານ ເຂົາມາດ້ວຍຄວາມຫຼົງໄຫຼ ມັກຮັກ ຢາກຈະໃຫ້ກຳລັງໃຈຕິດຂອບສະໜາມແກ່ຄະນະນັກກິລາຈາກແຂວງອັດຕະປື. ຖືວ່າຂາເຊຍ ເພິ່ນເວົ້າວ່າເດີນທາງມາຕັ້ງແຕ່ມື້ເຊົ້ານີ້ ອອກບ້ານມາຕັ້ງແຕ່ 8 ໂມງເຊົ້າ 9 ໂມງເຊົ້າ ມາຮອດສາລະວັນ ເພື່ອວ່າມາເຊຍ. ນັດນີ້ເປັນນັດຊິງຊະນະເລີດ ກໍອີກຄັ້ງໜຶ່ງທີ່ສາລະວັນໄດ້ເຂົ້າມາເຖິງໃນຮອບຊິງ. ເອົາ ມາເບິ່ງລາຍຊື່ 11 ຜູ້ຫຼິ້ນຂອງທັງສອງທີມ ກໍເລີ່ມຈາກທີມຈາກແຂວງອັດຕະປື ມື້ນີ້ຫຼິ້ນເປັນຖານະທີມເຈົ້າພາບ. ຜູ້ຮັກສາປະຕູທາງດ້ານໄຊຍະສິດ ວົງສະດາ ໝາຍເລກ 3 ທັກສິດ ສຸກດາວົງ ໝາຍເລກ 5 ສຸລິຈັນ ພົມມາແສງ ໝາຍເລກ 6 ໄຊຍະສອນ ແກ້ວສັກດາ ໝາຍເລກ 7 ສຸດທິຮັກ ຄູທາເທບ ໝາຍເລກ 10 ເພັດມີໄຊ ວົງວໍລະຈິດ ໝາຍເລກ 16 ດວງດີ ສຸລິພັນ ຫົວໜ້າທີມ ແລ້ວກໍໝາຍເລກ 17 ຢູອິງ ຈັນທະເສນາ ໝາຍເລກ 18 ຄະມິນ ທຸລະເມຍ ໝາຍເລກ 19 ບຸນເສີມ ແສງລາກີ ແລ້ວກໍໝາຍເລກ 20 ປະຕິຍາ ສີສະໝຸດ ນຳທີມໂດຍທັງຫົວໜ້າຄູຝຶກ ພອນປະເສີດ ສີສຸທຳ. ສ່ວນວ່າ 11 ຜູ້ຫຼິ້ນຂອງເຈົ້າພາບສາລະວັນ ກໍມີຜູ້ຮັກສາປະຕູ ສິນພາໄມ ຈັນທະວິໄລ ໝາຍເລກ 3 ໂອໂຕອະ ແກ້ວຄຳພົງ ໝາຍເລກ 4 ຫົວໜ້າທີມ ວິລະເດດ ຄິງຂາວເພັດ ແລ້ວກໍໝາຍເລກ 8 ສຸດດວງໃຈ ອິນທະລາດ ໝາຍເລກ 9 ສີບູ ບັນຊາເດດ ເວຍ ວຽງນະຄອນ ໝາຍເລກ 21 ຈີໂນ່ ຂັນທະຈັກ ໝາຍເລກ 25 ກໍ່ສິດ ອິນທະວົງ ໝາຍເລກ 26 ຈິມมี่ ສິດແສນພົດ ແລ້ວກໍໝາຍເລກ 28 ດາໂມ ຈັນທະ ຈັນສິລິຍະວົງ ໝາຍເລກ 40 ທາງດ້ານໂກສີ ພົງສະຫວາດ ນຳທີມໂດຍທັງຄູຝຶກ ທັງປະສານມິດ ແກ້ວ ກິ່ງສະໄໝ. ຜູ້ຕັດສິນກາງສະໜາມແມ່ນທັງທ່ານ ຈັນເຕືອນ ກຳມະການຊ່ວຍຜູ້ທີ 1 ໄພປະດິດ ສິດທິວົງ ຊ່ວຍຜູ້ທີ 2 ຄຳມີ ອິນຕະພັນ ຊ່ວຍຜູ້ທີ 4 ພິມພາ ວັນນະລັກ. ຄວບຄຸມການແຂ່ງຂັນໂດຍທັງ ອຸດຕະມາ ຂາງມະນີວົງ ຜູ້ປະເມີນກຳມະການຕັດສິນແມ່ນ ທິບພະພອນ ອິນທະວົງ ແລ້ວກໍຮັບໜ້າທີ່ບັນຍາຍໂດຍຂ້າພະເຈົ້າ ຟອງສະໝຸດ ພັນທະນຸວົງ ແລ້ວກໍ ເອກະສັນ ທິບພະຈັກ. ຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວ ຊ່ອງ 3 HD ຫຼືວ່າຮັບຊົມໄດ້ທາງແຟນເພຈ LNTV ລາວ 3 HD. ຈັນເຕືອນໄດ້ຕັດສິນຕໍ່ຈາກຮອບຮອງຊະນະເລີດຜ່ານມາທີ່ສາລະວັນເຈົ້າພາບເອົາຊະນະສະຫວັນນະເຂດມາ 2-0. ມື້ເຊົ້ານີ້ກະຄູ່ຊິງອັນດັບທີ 3 ສະຫວັນນະເຂດໄລ່ຕ້ອນເອົາຊະນະຄຳມ່ວນໄປໄດ້ 3 ປະຕູຕໍ່ 0 ໄດ້ຮັບຫຼຽນທອງ ໃນງານແຂ່ງຂັນກິລານັກຮຽນມັດທະຍົມຄັ້ງທີ 7 ຢູ່ທີ່ແຂວງສາລະວັນ. ນີ້ກໍເປັນຄວາມພາກພູມໃຈຂອງວົງການບານເຕະຂອງທັງສອງແຂວງ ສາມາດນຳພາລູກຫຼານນ້ອງໆມາເຖິງຮອບໄຟນອລ ຫຼືວ່າຮອບຊິງຫຼຽນຄຳໄດ້. 15 ພາກສ່ວນເຂົ້າຮ່ວມ ມາໜຶ່ງໃນສອງໄດ້ນີ້ບໍ່ທຳມະດາແລ້ວ ສຳລັບເຕະບານຊາຍ ເປັນການສ້າງຂວັນກຳລັງໃຈໃຫ້ກັບແຟນບານ ໂດຍສະເພາະແມ່ນສາລະວັນນີ້ ຄືດັ່ງທີ່ບອກໄປແລ້ວວ່າ ລຸ້ນອ້າຍຫຼາຍຄົນທີ່ຍັງຢູ່ເນາະ ເພິ່ນຄືຊິເບິ່ງລຸ້ນນ້ອງຊຸດນີ້ຢູ່ວ່າ ຊິສ້າງປະຫວັດສາດອີກໜ້າໜຶ່ງໃຫ້ກັບເຈົ້າພາບໄດ້ບໍ່. ສ່ວນອັດຕະປືກໍເຊັ່ນດຽວກັນເນາະ ກໍມີຄວາມຫວັງວ່າຢາກຈະໄດ້ຫຼຽນຄຳກັບໄປຝາກພໍ່ແມ່ພີ່ນ້ອງຊາວອັດຕະປື. ຕອນນີ້ຜູ້ຕັດສິນກາງສະໜາມ ຈັນເຕືອນ ສົ່ງສັນຍານໃຫ້ຜູ້ຮັກສາປະຕູເຊັກຄວາມພ້ອມຮອບສະໜາມ ຄືປະຕູ. ລໍຖ້າຜູ້ຄວບຄຸມການແຂ່ງຂັນຈະສັ່ງໃຫ້ເປົ່ານົກຫວີດເລີ່ມເກມການແຂ່ງຂັນຕອນໃດ. ໃນຮອບ 8 ທີມ ທ່ານຜູ້ຊົມ ຖືວ່າເປັນສະຖິຕິຄັ້ງປະຫວັດສາດກໍວ່າໄດ້. ສີ່ຄູ່ແມ່ນຕັດສິນດ້ວຍການເຕະຈຸດໂທດ ຈຶ່ງຫາທີມຊະນະເຂົ້າມາສູ່ຮອບ 4 ທີມໄດ້. ຕາມໂມງກໍແມ່ນ 14 ໂມງ 30 ທີ່ພວກເຮົາເລື່ອນມາຈາກ 13 ໂມງເນາະ ເພາະວ່າຫຼາຍປະເພດກິລາກໍສຳເລັດໄປແລ້ວ ເຫຼືອແຕ່ຫ້າປະເພດກິລາທີ່ເຫັນໃນມື້ນີ້ຈະສຳເລັດ. ມື້ອື່ນຈະມີພຽງແຕ່ພິທີປິດງານທາງການ. ເວລາພິເສດຄັ້ງເທື່ອທຳອິດນັ້ນກໍຄົບແລ້ວ ບວກອອກໄປອີກ 1 ນາທີ. ເອົາ ມາເບິ່ງໄລຍະນີ້ ໄລຍະສຸດທ້າຍໃນການຕໍ່ເວລາ 15 ນາທີທຳອິດ. ເອແຈ ດາໂມເປີດຍາວເຂົ້າມາແລ້ວ ຂຶ້ນແລ້ວ ເປັນປະຕູຂຶ້ນນຳເປັນຂອງເຈົ້າພາບ. ໂອ້ ສາລະວັນຂຶ້ນນຳແລ້ວ. ໂອ້ ໄດ້ຈາກເຕເຈ ນາທີສຸດທ້າຍຂອງການຕໍ່ເວລາບາດພິເສດໃນໄລຍະທຳອິດ. ໂອ້ ກອງເຊຍ ສຽງດັງລັ່ນທັບສະໜາມເລີຍ. ໂອ້ ຕອນນີ້ຂາເຊຍທ່ານຜູ້ຊົມ ໂອ້ຍ ອຸ້ມລູກເລັກເດັກແດງນັ້ນລຸກແລ່ນມາດີໃຈ. ເອົາ ເຈົ້າໜ້າທີ່ຕ້ອງໄດ້ໄປບອກວ່າ ເອົາ ເທິງອັດສະຈັນ ຕອນນີ້ປົດເລີຍທ່ານຜູ້ຊົມ. ໂອ້ ສາລະວັນເຈົ້າພາບມາໄດ້ປະຕູຂຶ້ນນຳໃນໄລຍະຕໍ່ເວລາ 15 ນາທີທຳອິດ ໃນໄລຍະຕໍ່ເວລາພິເສດ. ເອົາເບິ່ງຄືນອີກທີໜຶ່ງທ່ານຜູ້ຊົມ ພາບຊ້າ ເພິ່ນ ໂອ້ ຈັງຫວະນີ້ເຂົ້າປະທະ ເຮົາກໍຍັງເບິ່ງບໍ່ຊັດເຈນວ່າແມ່ນຜູ້ໃດທີ່ວ່າເອົາຫົວຕຳຜູ້ສຸດທ້າຍ. ຕ້ອງໄດ້ເບິ່ງຄືນພາບຊ້າໜຶ່ງກ່ອນ ໃຜເປັນຜູ້ສຸດທ້າຍທີ່ເອົາຫົວຕຳບານ. ເມື່ອກີ້ນີ້ເບິ່ງລັກສະນະໜຶ່ງຄືເໝືອນຖືກຜູ້ຫຼິ້ນຂອງອັດຕະປື ແຕ່ກະດອນອອກມາຕຳເອົາຜູ້ຫຼິ້ນຂອງສາລະວັນ. ໂອ້ ຂາເຊຍຕອນນີ້ ອ້າວ ບໍ່ນັ່ງແລ້ວຕອນນີ້ ບໍ່ນັ່ງແລ້ວ. ເບິ່ງຈັງຫວະນີ້ຂອງອັດຕະປື ຊິເອົາຄືນໄດ້ບໍ່? ວາງເຂົ້າມາ ໄດ້ຂຶ້ນ ເອົາ ເອົາ ເປັນປະຕູຕີສະເໝີ ອັດຕະປືເຮັດໄດ້. ໂອ້ ເອົາແລ້ວ ໄດ້ປະຕູຕີສະເໝີນາທີ 110. ໂອ້ ໄດ້ຈາກຈັງຫວະເຕະເຈມຸມດຽວກັນ. ໂອ້ ຄູ່ນີ້ຍັງຍາວ ຍັງຍາວຄູ່ນີ້. ໄດ້ຈາກໝາຍເລກ 20 ເນາະ ໝາຍເລກ 20 ນັ້ນກໍຄື ປັດຕິຍາ ສີສະໝຸດ. ໂອ້ ຕອນນີ້ອັດຕະປືມາຕີສະເໝີໄດ້ແລ້ວໃນນາທີ 110. ອ້າວ ເຫຼືອ 5 ນາທີຂອງການຕໍ່ເວລາພິເສດ 30 ນາທີ. ໂອ້ ເບິ່ງວ່າຈະຍາວໄປເຖິງການເຕະຈຸດໂທດບໍ່ທ່ານຜູ້ຊົມ? ໂອ້ໂຫ ຄູ່ນີ້ມາມ່ວນຕອນທ້າຍໆ ເຖິງຂັ້ນຕໍ່ເວລາວ່າຊິບໍ່ມີປະຕູແລ້ວ. ທຳການຍິງຈຸດໂທດ ຫຼືວ່າດວນລູກໂທດ. ເອົາ ສາລະວັນຈະເປັນຜູ້ຍິງກ່ອນ ເອົາຜູ້ທີ່ວ່າຍິງປະຕູຕີສະເໝີ ທາງດ້ານໂກຊີ ລົງມາຮັບໜ້າທີ່ຍິງເປັນຄົນທຳອິດ. ຫຼິ້ນດີມາຕະຫຼອດທັງໂກຊີ ມີຈັງຫວະກໍທັງຍິງໄກສອງຄັ້ງໃນເກມນີ້. ເອົາລະ ມາວັດດວງກັນແລ້ວເນາະ ກັບວັດກຳລັງແຂ້ງກຳລັງຂາ ວັດຄວາມຄົມກັບການຍິງຈຸດໂທດ. ໂກຊີກັບໄຊຍະສິດ ໂກຊີຍິງ ອ້າວ ຖືວ່າດັກຈັງຫວະດີ ບໍ່ລົງ. ໂອ້ໂຫ ຍິງຊື່ເລີຍ. ປ້ອງກັນໄວ້ໄດ້ທັງຜູ້ຮັກສາປະຕູຂອງອັດຕະປື ທັງໄຊຍະສິດ. ໂອ້ ລູກນີ້ໂກຊີຫຼິ້ນດີໃນເກມມາຕະຫຼອດ ແລ້ວກໍເປັນຜູ້ທີ່ວ່າຍິງປະຕູຕີສະເໝີ. ເອົາ ອັດຕະປືສົ່ງຫົວໜ້າທີມອອກມາ ເພື່ອວ່າຈະເບີກທາງ ເບີກກຳລັງໃຈໃຫ້ແກ່ໝູ່ ຖ້າວ່າຍິງເຂົ້າຈະກົດດັນໄປໃສ່ສາລະວັນເຈົ້າພາບ. ຫົວໜ້າທີມກໍຄືທາງດ້ານດວງດີ ສຸລິພັນ. ຫຼິ້ນດີມາຕະຫຼອດເກມ ດວງດີ ຖືວ່າເປັນພະເອກເກມຮັບຂອງທາງອັດຕະປືເລີຍ ຊ່ວຍໄດ້ຫຼາຍໆຈັງຫວະສຳຄັນໆ. ດວງດີຖະໜັດຊ້າຍກັບສິນ ພາໃໝ່. ມາເບິ່ງນຳກັນ ຈະເຂົ້າຫຼືບໍ່ເຂົ້າ. ດວງດີຍິງ ໂອ້ໂຫ ບໍ່ລົງ ບໍ່ລົງ. ຄິດວ່າຊິຍິງກາງ ກໍເລີຍບໍ່ໄດ້ເຄື່ອນໂຕໄປໃສ່. ທາງດ້ານດວງດີຍິງເບີກທາງໃຫ້ແລ້ວ ເບີກທາງໃຫ້ໝູ່ແລ້ວ ຈະຖິ້ມຄວາມກົດດັນໄປໃສ່ເຈົ້າພາບ ນຳໄປກ່ອນ 1-0. ມາເບິ່ງຄົນທີສອງຂອງສາລະວັນເຈົ້າພາບ ເບິ່ງວ່າຈະຍິງເຂົ້າຫຼືບໍ່. ຖ້າວ່າຍິງເຂົ້ານີ້ກໍຍັງຫາຍໃຈສະດວກແດ່. ກໍເປັນໝາຍເລກ 7 ທີ່ຍ່າງລົງມາ ນັ້ນຄືທາງດ້ານອະນຸລັກ ອ 11 ທ່ານຜູ້ຊົມ ທາງດ້ານ ທີລະພັດ ທີລະພັດນີ້ເປັນຕົວສຳຮອງ ໄດ້ລົງໄປໃນເຄິ່ງຫຼັງ. ທີລະພັດຍິງເຂົ້າເພື່ອສ້າງຂວັນກຳລັງໃຈໃຫ້ກັບເຈົ້າພາບກ່ອນ. ທີລະພັດຍິງ ໂອ້ໂຫ ເອີຍ ຖືກທາງ ແຕ່ວ່າເຊບບໍ່ໄດ້. ໂອ້ຍ ຫວາດສຽວ. ຢ່າງໜ້ອຍກໍພໍສ້າງກຳລັງໃຈໃຫ້ກັບເພື່ອນຜູ້ທີ່ຍິງຕໍ່ໄປ ແລ້ວກໍແສງເຊຍຈາກແຟນບານ. ມາເບິ່ງ ຍິງເຂົ້າເພື່ອຄອງຄວາມໄດ້ປຽບ ໝາຍເລກ 18 ຂອງອັດຕະປື. ນີ້ຄືຕົວຈິງໂດຍທີ່ບໍ່ຖືກປ່ຽນອອກເລີຍ ພາມິນ ພູລະເມຍ. ພາມິນດວນກັບສິນພາໄມ ພາມິນຍິງ ໂອ້ໂຫ ຍິງຊື່ໂກນກາງປະຕູ. ເດົາພາດເນາະ ຈັງຫວະນີ້ ສິນພາໄມ ຈັງຫວະນີ້ຢືນກາງໂກນ. ເອົາລະ ຕອນນີ້ອັດຕະປືຍິງປະຕູທີສອງເຂົ້າ ຖິ້ມຄວາມກົດດັນໄປໃສ່ສາລະວັນເຈົ້າພາບແລ້ວ. ເອົາ ມາເບິ່ງຜູ້ທີສາມຂອງສາລະວັນ ຫົວໜ້າທີມໝາຍເລກ 4 ທາງດ້ານວີລະເດດ ສິງຂາວເພັດ. ເກມຮັບບໍ່ຄ່ອຍພາດເລີຍມື້ນີ້ ຕ້ານມາດີຕະຫຼອດ. ມາເບິ່ງວ່າມື້ນີ້ມີໂອກາດໄດ້ຍິງຈຸດໂທດ ຈະເຮັດໄດ້ຫຼືບໍ່? ໂອ້ ກ້າວໄກ ຖອຍຫຼັງໄກສົມຄວນ. ວີລະເດດກັບໄຊຍະສິດ ວີລະເດດຍິງ ໂອ້ໂຫ ເດັດຂາດຫຼາຍ. ໂອ້ໂຫ ຍ່າງໄປໃຫ້ກຳລັງໃຈແກ່ສິນພາໄມ. ຂໍໃຫ້ເຊບໄດ້ວ່າຈັ່ງຊັ້ນເນາະ ສຳລັບວີລະເດດ. ເອົາລະ ຄົນທີສາມຂອງອັດຕະປືມາແລ້ວ. ຕ້ອງເຊບໃຫ້ໄດ້ທາງດ້ານສິນພາໄມ. ຖ້າວ່າເຊບບໍ່ໄດ້ກໍຈະກົດດັນ ຈະກົດດັນ. ຖ້າວ່າຜູ້ຫຼິ້ນຂອງອັດຕະປືຍິງເຂົ້າ ແລ້ວກໍໄປເບິ່ງຜູ້ທີສີ່. ເອົາ ໝາຍເລກ 17 ເນາະ ຄື ຢູອິງ ຈັນທະເສນາ. ຢູອິງນີ້ກໍແຮງດີຕະຫຼອດເກມ ຊ່ວຍທັງເກມຮັບ ແລະ ເກມບຸກ. ຄັນຫຼັງຄາກໍຍັງໄດ້ຢູ່. ຢູອິງ ຮູບຮ່າງບໍ່ສູງ ແຕ່ວ່າມີຄວາມໄວ ຈະໄດ້ມາດວນຈຸດໂທດກັບສິນພາໄມ. ຢູອິງຍິງ ໂອ້ຍ ໄປຕຳຄານ ໂອ້ໂຫ ໂອ້ ສຽງເຊຍຂອງສາລະວັນເຈົ້າພາບ ຕົວນີ້ລົ້ນສະໜາມເລີຍທ່ານຜູ້ຊົມ. ໂອ້ ຄານຍິງໄປຕຳຄານຜູ້ຫຼິ້ນຂອງອັດຕະປື. ໂອ້ ພາດໂອກາດ ກົດດັນຕົວເອງແລ້ວຕົວນີ້. ເອົາລະ ຄົນທີສີ່ຂອງສາລະວັນ ມອບໃຫ້ແກ່ໝາຍເລກ 5 ຕົວສຳຮອງ ບີ ຄຳສະຖິດ. ຖ້າວ່າຍິງເຂົ້າກໍຈະກົດດັນ ຈະເປັນຝ່າຍໄດ້ປຽບ ອັດຕະປືຄືນ. ເຈົ້າ ຍິງເພື່ອນຳ ບີ ຍິງ ໂອ້ ບໍ່ເຂົ້າ ບີ ໂອ້ໂຫ ຍິງມິດເສົາອອກໄປ. ໂອ້ ກົດດັນເນາະ ຈິດໃຈນັກກິລານີ້ກໍພະຍາຍາມຄວບຄຸມແລ້ວ. ເອົາລະ ຕອນນີ້ຈາກທີ່ວ່າຍິງເພື່ອວ່າກົດດັນທາງອັດຕະປື ແຕ່ວ່າຍິງບໍ່ເຂົ້າ ເອົາ ເປັນຝ່າຍກົດດັນຕົວເອງ. ໂອ້ໂຫ ຈາກດີໃຈເປັນຕື່ນແລ້ວບັດນີ້ເຈົ້າພາບ. ໂອ້ ມີຫຼາຍອັດຖະລົດອີ່ຫຼີຄູ່ນີ້. ກອງເຊຍນີ້ມີຫຼາຍອັດຖະລົດ ຫຼາຍລົດຊາດເນາະ ໃນການມາຊົມມາເຊຍ. ເອົາລະ ຄົນຕໍ່ໄປຈະໄດ້ປຽບ ຍິງເຂົ້າເພື່ອໄດ້ປຽບ ຖ້າບໍ່ເຂົ້າແລ້ວໄປດວນຄົນສຸດທ້າຍ. ມອບໃຫ້ແກ່ໄຊຍະສອນ ໝາຍເລກ 6 ໄຊຍະສອນ ແກ້ວສັກດາ. ອັນນີ້ກໍແບັກຊ້າຍເນາະ ຂອງທາງອັດຕະປື. ຫຼິ້ນຂວາກໍໄດ້ ຊ້າຍກໍດີ. ເບິ່ງແລ້ວມາຢືນເບື້ອງຂວານີ້ ຄືຊິຍິງຂວາລະ. ດວນກັບສິນພາໄມ ຍິງ ໂອ້ ເຊບໄດ້ ໂອ້ໂຫ ສິນພາໄມເຮັດແລ້ວ ໂອ້ ເອົາ ເຊບໄດ້ໜຶ່ງເຊບ ສິນພາໄມ. ໂອ້ ໂອກາດອັດຕະປື ໂອ້ ໄດ້ປຽບ ເພື່ອວ່າຈະຍິງເຂົ້າ ເພື່ອວ່າກົດດັນທາງສາລະວັນເຈົ້າພາບ ແຕ່ວ່າໄຊຍະສິດ ຍິງບໍ່ເຂົ້າ ຖືກເຊບຂອງສິນຜາໄໝ. ຄືສິນຜາໄໝນີ້ໄປກ່ອນແລ້ວ ເມື່ອກີ້ນີ້ເນາະ ໄປກ່ອນແລ້ວ ແລ້ວເຊບໄດ້. ໂອ້ ນີ້ມັນການເດົາໃຈເຂົາເລີຍເນາະ ເດົາໃຈ. ເອົາ ມາເບິ່ງວ່າ ສີບູ ບັນຊາເດດ ເອົາ ສີບູຍິງເພື່ອຂຶ້ນນຳ ແລ້ວຈະໄປກົດດັນຄົນທີຫ້າຂອງອັດຕະປື. ສີບູເປັນຜູ້ທີ່ຍິງຈຸດໂທດທີ່ສະໜາມນະຄອນຫຼວງສົ່ງທ້າຍຄົນທີຫ້າໃນຮອບແປດທີມຜ່ານມາ. ສີບູຍິງ ໂອ້ ເປັນປະຕູ. ໂອ້ຍ ຫວາດສຽວຄືກັນ ໂອ້ ສຽບເສົາເລີຍປະຕູນີ້. ເອົາລະ ພິກມານຳຄັ້ງທຳອິດ ເຈົ້າພາບສາລະວັນ ກົດດັນໄປທີ່ອັດຕະປື. ເອົາແລ້ວ ອັດຕະປືສົ່ງຜູ້ຫຼິ້ນສຳຮອງ ທີ່ວ່າລົງໄປກໍຄືເນົາພະຈັນ ໂອ້ ລົງມາສັງຫານຈຸດໂທດລູກສຸດທ້າຍ. ເຮົາກໍຕ້ອງເຂົ້າໃຈຈິດໃຈຂອງນັກກິລານຳເນາະ ວ່າການຍ່າງເຂົ້າໄປຍິງນີ້ກໍຕື່ນແລ້ວ. ໂອ້ ແຕ່ວ່າຍິງໄປນີ້ບໍ່ຮູ້ວ່າຈະເປັນຈັ່ງໃດ ໄດ້ໃຈຫຼືບໍ່. ນ້ອງໆນັກກິລາທຸກຄົນນີ້ກໍໄດ້ທຸ່ມສຸດຂີດແລ້ວເນາະ ສູ້ເຕັມທີ່ແລ້ວ. ບາງຄັ້ງກໍຈິດໃຈຄວບຄຸມບໍ່ໄດ້ ຄວາມຕື່ນເຕັ້ນ. ເອົາລະ ຈັງຫວະນີ້ຖ້າເຂົ້າຕີສະເໝີ ຖ້າບໍ່ເຂົ້າ ຫຼຽນຄຳເປັນຂອງເຈົ້າພາບ. ຍິງ ໂອ້ໂຫ ສວຍງາມຄືກັນເນາະ. ໄປຄົນລະທາງ ໂອ້ ກ້າຍິງຊື່ປະຕູ. ເອົາລະ ຕອນນີ້ປະຕູມາສະເໝີກັນທ່ານຜູ້ຊົມ. ຕ້ອງຍິງຄົນທີຫົກ ສາລະວັນເຈົ້າພາບ ຄົນທີຫົກມອບໃຫ້ໃຜ? ກົດດັນຕໍ່ໆໄປ ຕໍ່ໄປຈະຍິງຝ່າຍລະຄົນແລ້ວເນາະ ເພາະເຂົ້າສູ່ຄົນທີຫົກແລ້ວ. ດາໂມທີ່ວ່າຍ່າງລົງມາ ສາລະວັນຍິງເຂົ້າເພື່ອວ່າຍິງນຳອັດຕະປື ແລ້ວກໍຈະກົດດັນອັດຕະປືຜູ້ທີ່ຈະຍິງຕໍ່ໄປ. ດາໂມ ຈັນສີຍະວົງ ເປັນຄົນທີຫົກຂອງເຈົ້າພາບ. ເອົາ ມາເບິ່ງກັນທ່ານຜູ້ຊົມ. ດາໂມຖອຍຫຼັງໄກສົມຄວນ ຈະຍິງຂຶ້ນນຳໃຫ້ກັບເຈົ້າພາບອີກຄັ້ງໜຶ່ງບໍ່? ດາໂມຍິງຈັງຫວະລະ ໂອ້ໂຫ ເກືອບໄປ ໂອ້ໂຫ ເຊບຈັງຫວະນີ້ ໂອ້ ເຊບບໍ່ເຕັມ ບານນັ້ນບໍ່ຫຼຸດອອກຈາກມື. ຕຳມືແລ້ວກໍຍັງເຂົ້າປະຕູເນາະ. ດາໂມກ່ອນຈະຍິງມີຢ້ຳຂາກ່ອນ. ເອົາໄປໃຫ້ກຳລັງໃຈໝູ່ທາງດ້ານສິນຜາໄໝ. ຕອນນີ້ ມາເບິ່ງຄົນທີຫົກຂອງອັດຕະປືເລືອກຜູ້ໃດ ເລືອກຜູ້ໃດ ໃຈກໍຫວັ່ນເນາະ. ຕອນນີ້ຍ່າງໄປສະໜາມ ໄປຈຸດທີ່ວ່າຈະຍິງຈຸດໂທດ. ມາລຸ້ນນຳກັນ ຄົນທີຫົກເຂົ້າເພື່ອສະເໝີ ຖ້າບໍ່ເຂົ້າເຈົ້າພາບຈະໄດ້ຫຼຽນຄຳໄປຄອງ. ຕອນນີ້ຈະເປັນຝ່າຍຕາມຫຼັງ. ຜູ້ທີຫົກຂອງອັດຕະປືແມ່ນສຸລິຈັນ ພົມມະແສງ. ສຸລິຈັນແບັກຂວາ ຟອມເດັ່ນມາຕະຫຼອດ. ສຸລິຈັນກັບສິນຜາໄໝ. ສຸລິຈັນຫ່າງມາແລ້ວ ສຸລິຈັນຍິງ ໂອ້ໂຫ ຍິງໄດ້ດີຄືກັນ. ຄິດວ່າຊິຢືນເຄິ່ງຊື່ວ່າຄູ່ຕໍ່ສູ້ຈະຍິງກາງໂກນ ແຕ່ບິດໄປເລັກນ້ອຍ ເອົາບໍ່ທັນ. ມາເບິ່ງຄົນຕໍ່ໄປ ຄົນທີເຈັດຂອງເຈົ້າພາບ. ປະຕູຕອນນີ້ມັນຍັງສະເໝີກັນຢູ່ທ່ານຜູ້ຊົມ. ເກມຖ້າວ່າສາລະວັນຜູ້ທີເຈັດຍິງເຂົ້ານີ້ກໍຈະຂຶ້ນຄວາມກົດດັນ ຂຶ້ນນຳອັດຕະປື. ເອົາ ອະນຸລັກ ອະນຸລັກ ສິງສະຫວ່າງ. ອະນຸລັກເປັນຕົວສຳຮອງທີ່ໄດ້ລົງມາໃນເຄິ່ງຫຼັງ. ອະນຸລັກດວນກັບໄຊຍະສິດ ວົງສາດາ ຄົນທີເຈັດຂອງເຈົ້າພາບ. ອະນຸລັກຍິງດ້ວຍຊ້າຍ ໂອ້ໂຫ ໄປຖືກທາງ ແຕ່ເຊບບໍ່ໄດ້. ໂອ້ ນີ້ວ່າເດົາຖືກເດ້ສຳລັບໄຊຍະສິດນີ້ ແຕ່ວ່າສອງຄັ້ງເມື່ອກີ້ນີ້ ຫວຸດຫວິດໄປໃນການປ້ອງກັນ. ໂອ້ ເອົາ ປະຕູມາສະເໝີກັນທ່ານຜູ້ຊົມ ມາສະເໝີກັນ. ເບິ່ງເອົາ ເບິ່ງຜູ້ຕໍ່ໄປຂອງອັດຕະປື ຈະຍິງເພື່ອຂຶ້ນນຳສາລະວັນເຈົ້າພາບໄດ້ບໍ່? ແຕ່ວ່າຍິງບໍ່ເຂົ້ານີ້ກໍ ເສຍ ເສຍ ເສຍແລ້ວຕ້ອງເຂົ້າເດ້ເນາະ ຕ້ອງໄດ້ເຂົ້າ. ຫຼຽນຄຳກໍເປັນຂອງສາລະວັນເຈົ້າພາບ. ກອງຫຼັງໃຫ້ໝາຍເລກ 3 ທັກສິດ ສຸດດາວົງ. ທັກສິດ ຍິງ ໂອ້ຍ ໂອ້ ຖືກທາງ ແຕ່ວ່າຮັບບໍ່ຢູ່. ໂອ້ ບໍ່ຍອມປັດອອກໄປເລີຍ ຊິຮັບເອົາເລີຍຫຼືບໍ່ ສິນຜ້າໄໝ. ສະເໝີກັນແລ້ວ 5 ຕໍ່ 5 ຕ້ອງໄປດວນກັນຄົນທີແປດ. ຖືວ່າສຸດມ່ວນສຸດມັນທ່ານຜູ້ຊົມ ຍິງຈຸດໂທດກາຍມາແລ້ວສອງຄົນ 5 ຄົນເປັນເຈັດຄົນ ມາຕ້ອງມາເຖິງຜູ້ທີແປດ. ເອົາ ໝາຍເລກ 3 ໂຕອະ ໂຕອະ ຜູ້ທີແປດຂອງເຈົ້າພາບ ໂຕອະ ແກ້ວຄຳພົງ. ໂຕອະກໍຫຼິ້ນດີມາ ແບັກຊ້າຍທີ່ຟອມປະຈັກຕາຫຼາຍ. ໂຕອະ ຂວາກໍໄດ້ ຊ້າຍກໍດີ ໂຕອະ ຍິງ ໂອ້ໂຫ ຍິງແບບນີ້ນີ້ຮັບບໍ່ທັນແນ່ນອນ. ໂອ້ ຍິງແບບໝັ້ນໃຈຂະໜາດ ເດັດຂາດຫຼາຍໂຕອະ. ໂອ້ ຊິຍາວຮອດຈັກຄົນດູຄັບ ຄູ່ນີ້ ຄົນທີແປດນີ້ ຄືໃນຮອບແປດທີມໃນອັດຕະປືນະ ຍິງໄປ 10 ຄົນ ຈຶ່ງເອົາຊະນະຫຼວງພະບາງ. ກົດດັນກັນໄປເລື້ອຍໆ ແຕ່ວ່າຕອນນີ້ນີ້ແມ່ນອັດຕະປືຈະເປັນຝ່າຍທີ່ຕາມຫຼັງມາໂດຍຕະຫຼອດລະ ພາຍຫຼັງຈົບຄົນທີຫ້ານີ້. ຄວາມຈິງແລ້ວ ອັດຕະປືມີນຳກ່ອນ ຕອນຄົນທຳອິດຂອງສາລະວັນຍິງບໍ່ເຂົ້າ ແຕ່ວ່າຫຼັງຈາກຈົບຄົນທີຫ້າ ສີ່ ທີຫ້າມານີ້ ເປັນສາລະວັນໄດ້ແຊງ. ຕ້ອງເຂົ້າ ຕ້ອງເຂົ້າເພື່ອຕໍ່ຄົນທີເກົ້າ ຖ້າບໍ່ເຂົ້າ ສາລະວັນໄດ້ຫຼຽນຄຳ. ຍິງ ເຂົ້າ ໂອ້ ຍິງໄດ້ດີ ສຽບເສົາ. ເອົາລະ ຕອນນີ້ມາສະເໝີກັນ 6 ຕໍ່ 6 ບຸນເສີມເນາະ ທີ່ວ່າຍິງເມື່ອກີ້ນີ້. ໝາຍເລກ 25 ກໍ່ສິດ ກອງຫຼັງຂອງເຈົ້າພາບ ຈະເປັນຄົນທີເກົ້າ. ຖ້າວ່າຍັງເຂົ້າຕະຫຼອດນີ້ກໍຍິງໄປເລື້ອຍໆ. ກໍ່ສິດກັບໄຊຍະສິດ ກໍ່ສິດຍິງຄົນລະທາງ. ໂອ້ໂຫ ອ້າວ ເຈົ້າພາບຍັງໄດ້ກົດດັນອັດຕະປືຕື່ມອີກ ນຳ 7-6 ຜ່ານຄົນທີເກົ້າສຳລັບເຈົ້າພາບ. ອັດຕະປືສົ່ງຄົນທີເກົ້າມາແລ້ວ. ສົ່ງຄົນທີເກົ້າມາ ແຕ່ຕ້ອງເຂົ້າເນາະ ຕ້ອງເຂົ້າເພື່ອໄປຕໍ່ຄົນຕໍ່ໄປ. ໝາຍເລກ 8 ໂຕສຳຮອງ ພະໄຊ ແກ້ວມະນີ ທີ່ຫາກໍລົງໄປ. ພະໄຊ ແກ້ວມະນີ ດວນກັບສິນພາໄໝ ຈັນທະວິໄລ. ພະໄຊຍິງ ສວຍງາມ ໂອ້ ເຂົ້າມຸມແບບເດັດຂາດຫຼາຍ. ສະເໝີກັນອີກ 7 ຕໍ່ 7 ຕ້ອງໄປດວນຄົນທີ 10. ມາເບິ່ງຄົນທີ 10 ຂອງເຈົ້າພາບ. ໂອ້ ຊິຍິງຈັກຄົນເນາະ ຕອນນີ້ແມ່ນເວຍ ໝາຍເລກ 13 ເວຍກອງກາງ ບໍ່ຖືກປ່ຽນໂຕອອກເລີຍ ຫຼິ້ນຕະຫຼອດເກມ. ເວຍກັບໄຊຍະສິດ ຈະນຳອີກເທື່ອໜຶ່ງ ຫຼືວ່າຈະມີການພລິກຜັນ? ເວຍດວນກັບໄຊຍະສິດ ເວຍ ວຽງນະຄອນ ເວຍຈຶ່ງຈັກແລ້ວ ຍິງ ໂອ້ໂຫ ໂອ້ ບໍ່ລົງບໍ່. ເຖິງວ່າຜູ້ຮັກສາປະຕູຈະກວນສາຍຕາແດ່ ແຕ່ວ່າບໍ່ລົງເນາະ ໄປທິດທາງທີ່ໝັ້ນໃຈວ່າຈະເຂົ້າ. ເອົາລະ ນຳອີກເທື່ອໜຶ່ງ 8 ຕໍ່ 7 ຜ່ານຄົນທີ 10 ຂອງເຈົ້າພາບ. ຕອນນີ້ຍິງບໍ່ເຂົ້າ ມີແຕ່ສອງຄົນເທົ່ານັ້ນ. ຄົນທີ 10 ຂອງອັດຕະປື. ເຂົ້າເພື່ອຕໍ່ຄົນທີ 11 ຄົນສຸດທ້າຍ ໝາຍເລກ 4 ອັດຕະປື ທິນນະກອນ ໄຊຍະແສງ ໂຕສຳຮອງ. ທິນນະກອນດວນກັບສິນພາໄໝ. ທິນນະກອນຍິງ ໂອ້ໂຫ ເຊບບໍ່ໄດ້ ເກືອບໄປ. ໂອ້ ເປັນອີກຈັງຫວະໜຶ່ງທີ່ຫວຸດຫວິດໄປເນາະ ສຳລັບສິນພາໄໝ. ໂອ້ ນີ້ແຫຼະຈິດໃຈເນາະ ຈິດໃຈ ຄວາມທຸ່ນ. ໂອ້ ເກືອບຄືຊິເຊບໄດ້ ແຕ່ວ່າເຊບບໍ່ໄດ້ ແຕ່ເປັນປະຕູຕີສະເໝີໄປແລ້ວ. ຕ້ອງມາດວນຄົນທີ 11 ຄົນສຸດທ້າຍທີ່ວ່າຢູ່ໃນເດີ່ນ ກ່ອນທີ່ໝາກຫວີດຈະໝົດ ເປົ່າຫວີດໝົດເວລາ. ຖ້າຍັງສະເໝີກັນ ຕ້ອງມ້ວນກັບຄືນໄປຫາຄົນທຳອິດທີ່ຍິງບໍ່ເຂົ້າຂອງສາລະວັນ. ໃຫ້ຜູ້ຮັກສາປະຕູດວນກັນເອງ. ສິນຜ້າໄໝກັບໄຊຍະສິດ ສິນຜ້າໄໝຍິງກ່ອນ ຍິງ ໂອ້ໂຫ ເອົາແລ້ວ ຜູ້ຮັກສາປະຕູດວນກັນ. ໂອ້ ສິນຜ້າໄໝກັບເຂົ້າ ອາດຈະໄດ້ຫຼືເສຍເນາະ ມັນກໍເປັນເກມກິລາ ກົດເກນປົກກະຕິ. ມາຮອດຈຸດນີ້ແລ້ວ ໄດ້ຫຼືເສຍຕ້ອງໄດ້ຍອມຮັບກັບການແຂ່ງຂັນ ເພາະວ່າທັງສອງທີມໃກ້ຄຽງສູສີກັນຫຼາຍ. ຖ້າວ່າມີຫຼຽນທີ່ແບ່ງກັນໄດ້ນີ້ແບ່ງໄດ້ແລ້ວ ແຕ່ຕ້ອງມີຝ່າຍດຽວນັ້ນທີ່ວ່າໄດ້ຫຼຽນຄຳ. ເອົາລະ ຄົນທີ 11 ໄຊຍະສິດຕ້ອງໄດ້ມາຍິງເອງ. ໄຊຍະສິດຍິງ ເຂົ້າເຊັ່ນກັນ. ໂອ້ ຕ້ອງໄປມ້ວນກັບໄປຄົນທຳອິດ. ອ້າວ ໂອ້ ເກົ້າຄົນຍິງເຂົ້າ ສອງຄົນຍິງບໍ່ເຂົ້າ ໝາຍວ່າ 11 ຄົນນີ້ຍິງຄົບໝົດແລ້ວ. ຕ້ອງກັບໄປຍິງຄົນທຳອິດໃໝ່ ກໍຄືໂກສີ ທີ່ຍິງພາດ ຖືກເຊບໄດ້ເນາະ ໃນຮອບທຳອິດນັ້ນ. ໂກສີຕ້ອງແກ້ໂຕ ຍິງເຂົ້າເພື່ອສ້າງຄວາມໝັ້ນໃຈ ແລ້ວຈຶ່ງໄປວ່າກັນຄົນຕໍ່ໄປ. ໂກສີກັບໄຊຍະສິດ ໄຊຍະສິດຈະເຊບໄດ້ອີກບໍ່ ຫຼືໂກສີຈະເອົາໄດ້? ໂກສີຍິງ ໂອ້ໂຫ ຍິງເທົ່ານີ້ ແບບວ່າສ້າງຄວາມໝັ້ນໃຈກັບຕົນເອງ. ເອົາລະ ນຳທີ່ 10 ຕໍ່ 9 ເຈົ້າພາບ. ດວງດີ ກັບຕັນທີມທີ່ຍິງເຂົ້າໃນຮອບທຳອິດ ມາຍິງຮອບທີສອງ. ໂກສີໃນຮອບທຳອິດຍິງບໍ່ເຂົ້າ ຮອບທີສອງຍິງເຂົ້າ. ແຕ່ວ່າມັນຈະແຕກຕ່າງ ເພາະວ່າຄັ້ງນີ້ນີ້ ໃຜພາດກໍຄືມີໂອກາດຈະເສຍ. ດວງດີ ໄດ້ຍິງອີກເທື່ອໜຶ່ງ ດວນກັບສິນຜ້າໄໝ ສິນຜ້າໄໝ ຈັງຫວະນີ້ວິດໄປຄົນລະທາງ ຫຼົງທາງກັນໄປເລີຍ. ດວງດີຍິງເຂົ້າ ໂອ້ ຍິງແບບມີປະສົບການເລີຍດວງດີ ສົມເປັນກັບຕັນທີມ ເຂົ້າສອງຄັ້ງແລ້ວດວງດີ. ໂອ້ ຖືວ່າຍາວກັນທ່ານຜູ້ຊົມ ໄດ້ເບິ່ງກັນຍາວໆ. ຕັດສິນດ້ວຍການເຕະຈຸດໂທດ. ຄົນທີ 12 ໂອ້ ບັດນີ້ຈະໄປຕໍ່ທີ່ຄົນທີ 13 ຄົນທີ 13 ກໍກັບມາອີກເທື່ອໜຶ່ງ ກັບມາທີ່ໝາຍເລກ 11 ທີລະພັດ. ເບິ່ງວ່າຈະໄປຢຸດຢູ່ຜູ້ທີເທົ່າໃດ ຜູ້ທີ 13 ຂອງສາລະວັນ. ຖ້າວ່າຍິງຂຶ້ນນຳກໍຈະກົດດັນອັດຕະປື. ທີລະພັດຍິງ ໂອ້ ເຊບໄດ້ ໂອ້ ໄຊຍະສິດຈັບເອົາເລີຍ. ເອົາແລ້ວ ກົດດັນແລ້ວ ເຈົ້າພາບມາທີ່ອັດຕະປື ຖ້າຍິງເຂົ້າ ອັດຕະປືຈະໄດ້ຫຼຽນຄຳ. ໂອ້ ຢູ່ທີ່ຄົນຕໍ່ໄປຂອງອັດຕະປື ແລະ ຢູ່ທີ່ຜູ້ຮັກສາປະຕູຂອງສາລະວັນ. ໂອ້ ຍິງບໍ່ແຮງທາງດ້ານທີລະພັດ ຍິງໄປຊື່ຜູ້ຮັກສາປະຕູ. ໂອ້ ເສຍໃຈເລີຍ ຍິງບໍ່ເຂົ້າ. ໂອ້ ຍິງເທື່ອທຳອິດນັ້ນເຂົ້າ ມາຍິງເທື່ອທີສອງບໍ່ເຂົ້າ ທີລະພັດ. ເອົາລະ ຢູ່ທີ່ຄົນທີ 13 ຂອງອັດຕະປື ໄດ້ປຽບແລ້ວຕອນນີ້ ຖ້າເຂົ້າໄດ້ຫຼຽນຄຳກັບບ້ານ ຖ້າບໍ່ເຂົ້າດວນກັນຕໍ່. ໝາຍເລກ 3 ທັກສິດ ທັກສິດຍິງເຂົ້າ. ເອົາລະ ອັດຕະປືໄດ້ຫຼຽນຄຳ ຊະນະດວນຈຸດໂທດ 11 ຕໍ່ 10 ຍິງເຖິງ 13 ຄົນ. ໂອ້ໂຫ ອັດຕະປືເຮັດໄດ້. ເອົາຊະນະດວນຈຸດໂທດເຈົ້າພາບ ພາຍຫຼັງທີ່ເວລາປົກກະຕິສະເໝີກັນ 0-0 ຕໍ່ເວລາພິເສດສະເໝີກັນ 1-1 ເຈົ້າພາບໄດ້ຫຼຽນເງິນທັງທີມຍິງ ແລະ ທີມຊາຍ. ອັດຕະປືກໍໄດ້ປະຫວັດສາດໜ້າໃໝ່ ໄດ້ຫຼຽນຄຳເຕະບານຊາຍໃນງານກິລານັກຮຽນທົ່ວປະເທດ. ຖືວ່າດວນກັນມ່ວນ ດວນກັນມັນ ຈົນຕັດສິນໄປເຖິງຜູ້ທີ 13 ຈຶ່ງຮູ້ຜູ້ແພ້ຜູ້ຊະນະ. ກໍເປັນອັດຕະປືທີ່ວ່າຍາດຫຼຽນຄຳມາໄດ້ໃນກິລາບານເຕະຊາຍ ໃນງານກິລານັກຮຽນມັດທະຍົມຄັ້ງທີ 7 ຢູ່ທີ່ແຂວງສາລະວັນ. ຫຼັງຈາກຈົບການແຂ່ງຂັນແລ້ວກໍຈະມີພິທີມອບຫຼຽນລາງວັນໃຫ້ແກ່ນັກກິລາຕາມລຳດັບ ແລະ ກໍຕ້ອງຂໍຂອບໃຈນຳຜູ້ໃຫ້ການ. ກໍນຳທ່ານກັບມາຕິດຕາມຮັບຊົມບັນຍາກາດ ແລະກໍພິທີມອບຫຼຽນລາງວັນໃຫ້ແກ່ນັກກິລາຕາມລຳດັບ. ຖືວ່າຄູ່ຊິງຊະນະເລີດ ທ່ານຜູ້ຊົມ ເຮັດໄດ້ສຸດມ່ວນສຸດມັນ 90 ນາທີສະເໝີກັນແບບບໍ່ມີປະຕູ ແລ້ວກໍມາຕໍ່ເວລາ 30 ນາທີ ຈຶ່ງມີປະຕູເກີດຂຶ້ນ ແຕ່ວ່າກໍສະເໝີກັນ 1-1 ໃນເວລາຕໍ່ເວລາພິເສດ ແລ້ວກໍມາຈົບດ້ວຍການເຕະຈຸດໂທດ. ກໍເປັນອັດຕະປືທີ່ວ່າແມ່ນກວ່າ ເອົາຊະນະເຈົ້າພາບໄປໄດ້ 11 ປະຕູຕໍ່ 10. ຈະເລີ່ມຂຶ້ນຢ່າງເປັນທາງການ. ໃຫ້ກຽດມອບຫຼຽນລາງວັນ ຂໍຮຽນເຊີນທ່ານ ປະລິນຍາເອກ ດາວວົງ ພວນແກ້ວ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງສາລະວັນ ປະທານຈັດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ. ຂໍຮຽນເຊີນທ່ານ ພົນໂທ ວັນທອງ ກອງມະນີ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງອັດຕະປື. ຂໍຮຽນເຊີນທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ ຮອງປະທານບັນຫາການຈັດງານກິລາຄັ້ງທີ 7 ທີ່ແຂວງສາລະວັນ. ຂໍຮຽນເຊີນທ່ານ ບຸນເລີດ ເສດທິລາດ ຄະນະປະຈຳພັກແຂວງ ຮອງເຈົ້າແຂວງອັດຕະປື. ຂໍຮຽນເຊີນທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ ພະລະສິລະປະສຶກສາ ຄະນະຮັບຜິດຊອບລະດັບຊາດ ຫົວໜ້າກຳມະການກອງເລຂາ. ຂໍຮຽນເຊີນທ່ານ ສຸນີ ນາມາໂກລີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງສາລະວັນ. ຂໍຮຽນເຊີນທ່ານ ອຸດົມສິນ ສີຊານົນ ກຳມະການພັກແຂວງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງອັດຕະປື. ຂໍຮຽນເຊີນບັນດາທ່ານ. ອັນດັບທີ 3 ຫຼຽນທອງໄດ້ແກ່ ທີມຈາກແຂວງສະຫວັນນະເຂດ. ອັນດັບທີ 2 ຫຼຽນເງິນໄດ້ແກ່ ອັນດັບທີ 3 ເຕະບານຊາຍ ໃນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນ ໄດ້ແກ່ແຂວງສະຫວັນນະເຂດ ຊິງອັນດັບທີ 3 ຊະນະແຂວງຄຳມ່ວນ 3 ປະຕູຕໍ່ 0. ເຊິ່ງໃຫ້ກຽດມອບລາງວັນໃນມື້ນີ້ກໍມີທ່ານ ດາວວົງ ພອນແກ້ວ ເຈົ້າແຂວງສາລະວັນ ປະທານຈັດງານກິລານັກຮຽນທົ່ວປະເທດຄັ້ງທີ 7 ມີທ່ານ ພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ກໍໄດ້ມາເບິ່ງມາຊົມການແຂ່ງຂັນ ແລະກໍຮ່ວມມອບຫຼຽນລາງວັນ. ພ້ອມກັນນີ້ກໍມີທ່ານ ສົມໃຈ ອຸ່ນຈິດ ພ້ອມດ້ວຍທ່ານຄະນະຮັບຜິດຊອບຈັດການແຂ່ງຂັນ ຮອງເຈົ້າແຂວງສາລະວັນສອງທ່ານ ແລ້ວກໍມີທ່ານ ວິລະວັນ ບຸນສຸກໄທ ເປັນຫົວໜ້າກົມກິລາມວນຊົນ ພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ ຫົວໜ້າກອງເລຂາຂອງງານກິລານັກຮຽນຄັ້ງນີ້ ໄດ້ມາຮ່ວມມອບລາງວັນໃຫ້ແກ່ນັກກິລາ. ພວກເຮົາຈະເຫັນນຳກັນເນາະວ່າການມອບລາງວັນນີ້ຈະມີຫຼຽນ ແລະກໍມີຜ້າພັນຄໍ ເປັນສິ່ງຂ້ອງໃຈເດ້ເຮົາວ່າ ເພາະວ່າເປັນທີ່ລະນຶກທີ່ໜ້າສົນໃຈຫຼາຍ. ນີ້ຄືເອກະລັກລາຍຂອງບັນດາເຜົ່າຢູ່ແຂວງສາລະວັນ ໂດຍສະເພາະເຜົ່າກະຕູ ຕະໂອ້ຍ ສະໝວຍຊີ້. ໂອ້ ພວກເຮົາກໍໄດ້ສຳພາດນຳຄະນະຮັບຜິດຊອບດ້ານອະນຸກຳມະການໂຄສະນາວາງສະແດງ ເພິ່ນກໍເອົາມາວາງສະແດງ ແລ້ວກໍອະທິບາຍໃຫ້ເຂົ້າໃຈວ່າຜ້າພັນຄໍນີ້ມີຄວາມໝາຍ ມີທີ່ມາຈັ່ງໃດ. ບໍ່ໄດ້ສະເໝີວ່າຕ້ອງແມ່ນສັດນຳໂຊກອັນໃດອັນໜຶ່ງເນາະ. ຄວາມຈິງສັດນຳໂຊກເພິ່ນກໍເລືອກເປັນໂຕຊ້າງ ແຕ່ວ່າເພິ່ນໃຫ້ທີ່ລະນຶກຄືຜ້າພັນຄໍ. ເປັນເອກະລັກລາຍຂອງບັນດາເຜົ່າໃນແຂວງສາລະວັນ ແລະ ລາງວັນການໃຫ້ຜ້າພັນຄໍນີ້ກໍແຕກຕ່າງ. ທີ 3 ກໍຈະໄປອີກແບບໜຶ່ງ, ທີ 2 ກໍອີກແບບໜຶ່ງ, ທີ 1 ກໍອີກແບບໜຶ່ງ. ແຕ່ທີ 1 ນີ້ມູນຄ່າຈະສູງຫຼາຍ, ລາຄາຢູ່ປະມານ 350,000 ກີບ. ລະນີ້ກໍແມ່ນໂສມໜ້ານັກກິລາຫຼຽນຄຳ ໃນງານມະຫະກຳກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນ. ກໍຖືວ່າເຕັມທີ່ແລ້ວນ້ອງໆ ສູ້ກັນເຕັມທີ່ 90 ນາທີ ບໍ່ມີປະຕູເກີດຂຶ້ນ ຕໍ່ເວລາພິເສດ 30 ນາທີ ມາສະເໝີກັນ 1-1 ຈຶ່ງມາຫາທີມຊະນະດ້ວຍການເຕະຈຸດໂທດ ເຕະຈຸດໂທດກໍຈົນເຖິງຄົນທີ 13. ຕ້ອງຍອມຫົວຈິດຫົວໃຈຂອງນັກກິລາເນາະ ທັງສອງຝັ່ງນີ້ໄດ້ສູ້ສຸດຂີດແລ້ວ ສຸດທ້າຍກໍມາຈົບດ້ວຍການດວນຈຸດໂທດ. ການດວນຈຸດໂທດ ດັ່ງທີ່ຮູ້ນຳກັນແລ້ວວ່າ ມັນກໍວັດດວງກັນແລ້ວ. ເອົາ ຕະປື ນີ້ຄືຫຼຽນປະຫວັດສາດຂອງການເຂົ້າຮ່ວມງານກິລານັກຮຽນທົ່ວປະເທດ. ເຈົ້າ ຂໍເຊີນນັກກິລາທີ່ໄດ້ອັນດັບທີສາມຂຶ້ນຖ່າຍຮູບຮ່ວມປະທານມອບຫຼຽນລາງວັນໃນທີ່ດ້ານໜ້າເວທີດ້ວຍ. ຂໍຮຽນເຊີນນັກກິລາທີມຈາກແຂວງສະຫວັນນະເຂດ ຂຶ້ນຖ່າຍຮູບຮ່ວມນຳທ່ານ. ແລ້ວກໍອີກເທື່ອໜຶ່ງທ່ານຜູ້ຊົມ ສຳລັບການຖ່າຍທອດສົດໃນງານມະຫະກຳກິລານັກຮຽນມັດທະຍົມຄັ້ງທີ 7 ຢູ່ທີ່ແຂວງສາລະວັນ.